ສະບາຍດີນັກຮຽນທຸກໆຄົນເນາະ, ຍິນດີຕ້ອນຮັບເຂົ້າສູ່ການຮຽນການສອນຂອງເຮົາເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ມາພົບກັບອາຈານປິນ ເປັນຜູ້ດຳເນີນການຮຽນການສອນເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ເຮົາຈະມາຮຽນວິຊາໂລກອ້ອມຕົວຄືເກົ່າເນາະ. ມື້ນີ້ອາຈານປິນຈະພາພວກຫຼານຮຽນບົດທີ 25 ເດີ. ຫົວບົດມີຢູ່ວ່າ ການປັບຕົວຂອງສິ່ງທີ່ມີຊີວິດເນາະ. ບົດຮຽນນັ້ນຊຶ່ງວ່າຈະເປັນຈັ່ງໃດ ເຮົາໄປຮຽນໄປພ້ອມໆກັນເລີຍເນາະ. ຂໍ້ທີ 1 ການພົວພັນລະຫວ່າງສິ່ງແວດລ້ອມ ແລະ ຄົນເນາະພວກຫຼານເນາະ. ບົດຮຽນນັ້ນຊຶ່ງວ່າຈະເປັນແນວໃດ ເຮົາໄປຮຽນພ້ອມໆກັນເລີຍເນາະ. ສິ່ງແວດລ້ອມໃຫ້ຄົນເຮົາມີຄື ອາຫານ, ນ້ຳດື່ມ, ອາກາດຫາຍໃຈ, ທີ່ຢູ່ອາໄສ, ບ່ອນຫຼິ້ນມ່ວນ, ສິ່ງທີ່ນຳມາຜະລິດຕ່າງໆ ແລະກະແສງແດດ ຫຼືວ່າແສງສະຫວ່າງເນາະ. ສິ່ງແວດລ້ອມຮັບຈາກຄົນມີຄື ສິ່ງເສດເຫຼືອຕ່າງໆຈາກການຜະລິດ ແລະ ການໃຊ້ສອຍເນາະພວກຫຼານເນາະ. ດິນຂາດຄວາມອຸດົມສົມບູນ, ນ້ຳເປິເປື້ອນ, ອາກາດມີຝຸ່ນລະອອງ ແລະ ອາຍພິດເຈືອປົນ ແລະກະອື່ນໆອີກເນາະ. ອັນນີ້ແມ່ນສິ່ງແວດລ້ອມຮັບຈາກຄົນເດີ. ເຮົາມາເບິ່ງຮູບພາບການພົວພັນສິ່ງແວດລ້ອມ ແລະ ຄົນເນາະພວກຫຼານເນາະ. ຕົວຢ່າງ ຄືພວກເຮົາອາໄສ ຫຼືວ່າພວກເຮົາດຳລົງຊີວິດຢູ່ທຸກມື້ນີ້ແມ່ນ ສິ່ງແວດລ້ອມກັບຄົນແມ່ນມີການພົວພັນ ຫຼືວ່າອາໄສເຊິ່ງກັນແລະກັນເນາະພວກຫຼານເນາະ. ເປັນສິ່ງທີ່ວ່າສິ່ງໃດສິ່ງໜຶ່ງຂາດກັນບໍ່ໄດ້ເດີ. ຂໍ້ທີ 2 ການປ່ຽນແປງສະພາບແວດລ້ອມເນາະພວກຫຼານເນາະ. ເຮົາມາຮຽນໄປພ້ອມໆກັນເລີຍເນາະ ກ່ຽວກັບການປ່ຽນແປງສະພາບແວດລ້ອມເນາະ. ການປ່ຽນແປງສະພາບແວດລ້ອມ ເກີດຈາກການກະທຳຂອງມະນຸດ ຫຼືວ່າຂອງຄົນເຮົາເນາະ ແລະ ກະໄພທຳມະຊາດ. ໃນນັ້ນ ຕົ້ນຕໍເກີດຈາກການກະທຳຂອງມະນຸດສ່ວນຫຼາຍເດີພວກຫຼານເດີ. ເຮົາມາເບິ່ງການກະທຳຈາກມະນຸດທີ່ເຮັດໃຫ້ສະພາບແວດລ້ອມມີການປ່ຽນແປງເນາະ ກໍຄື ໜຶ່ງ ການຖາງປ່າເພື່ອການກະສິກຳເນາະ. ຕໍ່ມາກໍຄືການຂຸດຄົ້ນເຄື່ອງປ່າຂອງດົງເພື່ອເປັນສິນຄ້າ ຫຼືວ່າເປັນສິນຄ້າຄ້າຂາຍເນາະ. ຕໍ່ມາກໍຄືການບຸກເບີກໜ້າດິນເພື່ອເປັນທີ່ຢູ່ ແລ້ວກະເຮັດທາງ ແລ້ວກະເດີ່ນບິນ ແລ້ວກະຂຸດຄົ້ນບໍ່ແຮ່. ອັນນີ້ແມ່ນການກະທຳຂອງມະນຸດທີ່ເຮັດໃຫ້ສະພາບແວດລ້ອມປ່ຽນແປງເດີ. ບັດນີ້ເຮົາມາເບິ່ງຮູບພາບການປ່ຽນແປງຂອງສິ່ງແວດລ້ອມທີ່ວ່າເປັນການກະທຳຂອງມະນຸດເນາະພວກຫຼານເນາະ. ຕົວຢ່າງ ການເຮັດເສັ້ນທາງ ຫຼືວ່າບຸກເບີກທາງເນາະ. ຕໍ່ມາກໍຄືການສ້າງສະໜາມບິນ ຫຼືວ່າເດີ່ນບິນ. ອັນນີ້ແມ່ນເປັນການກະທຳຂອງຄົນເຮົາ ຫຼືວ່າຂອງມະນຸດເນາະ ທີ່ວ່າບຸກເບີກໜ້າດິນ ຫຼືວ່າການປ່ຽນແປງສະພາບແວດລ້ອມຢູ່ໃນບ້ານນັ້ນ ຢູ່ເມືອງນັ້ນ ຢູ່ແຂວງນັ້ນເນາະພວກຫຼານເນາະ. ສຸດທ້າຍກໍຄືການຂຸດຄົ້ນບໍ່ແຮ່ເນາະ, ການຂຸດຄົ້ນບໍ່ແຮ່ ຫຼືວ່າການຂຸດຄົ້ນໜ້າດິນ ທີ່ວ່າມີການປ່ຽນແປງຂອງສະພາບແວດລ້ອມ ທີ່ວ່າບໍ່ຄົງທີ່ເນາະພວກຫຼານເນາະ. ບັດນີ້ເຮົາມາເບິ່ງການປ່ຽນແປງຈາກທຳມະຊາດມີຄື ໜຶ່ງ ກໍຄືນ້ຳຖ້ວມເນາະ, ສອງມາກໍຄືແຜ່ນດິນໄຫວ ແລະ ສຸດທ້າຍກໍຄືພູໄຟລະເບີດເນາະພວກຫຼານເນາະ. ຕົວຢ່າງ ເຫດການນ້ຳຖ້ວມ ອັນນີ້ແມ່ນເປັນສິ່ງທີ່ວ່າຜູ້ໃດກໍບໍ່ປາດຖະໜາເນາະ ກໍຄືວ່າເຫດການນ້ຳຖ້ວມເນາະ. ຕໍ່ມາກໍຄືແຜ່ນດິນໄຫວເນາະ ເຫັນບໍ່? ເຮັດໃຫ້ສະພາບແວດລ້ອມປ່ຽນແປງ ກໍຄືທາງເພ ບ້ານເພ ເຮືອນພັງ ແມ່ນບໍ່? ອັນນີ້ແມ່ນແຜ່ນດິນໄຫວເດີ. ສຸດທ້າຍກໍຄືພູໄຟລະເບີດເນາະພວກຫຼານເນາະ. ອັນນີ້ອັນຕະລາຍເດີພວກຫຼານເດີ ພູໄຟລະເບີດເນາະ ແຕ່ວ່າເປັນເຫດການຈາກທຳມະຊາດເນາະພວກຫຼານເນາະ. ຕໍ່ມາຂໍ້ທີ 3 ການປັບຕົວຂອງສິ່ງທີ່ມີຊີວິດເນາະ. ເຮົາມາຮຽນໄປພ້ອມໆກັນເລີຍ. ເມື່ອສະພາບແວດລ້ອມປ່ຽນແປງ, ສິ່ງທີ່ມີຊີວິດຈຳພວກທີ່ວ່າບໍ່ສາມາດປັບຕົວໄດ້ເນາະ, ຕົວຢ່າງວ່າການຍົກຍ້າຍເນາະ, ການຍົກຍ້າຍໄປຢູ່ບ່ອນອື່ນ ຫຼືວ່າການຕາຍຂອງສັດ ຫຼືວ່າຂອງຄົນເນາະ. ອັນນີ້ແມ່ນການປັບຕົວຂອງສິ່ງທີ່ມີຊີວິດ ບໍ່ວ່າສັດ ບໍ່ວ່າຄົນເນາະ. ຕົວຢ່າງກໍຄືໄດໂນເສົາເນາະ ກັບໂຕນົກ ຫຼືວ່າໂຕສັດ ຫຼືວ່າກັບຄົນເນາະ. ອັນນີ້ແມ່ນການປັບຕົວຂອງສິ່ງທີ່ມີຊີວິດ ຫຼືວ່າເອີ້ນວ່າຄົນ ຫຼືວ່າສັດເນາະພວກຫຼານເນາະ. ຂໍ້ທີ 4 ການປ່ຽນແປງຂອງສະພາບແວດລ້ອມ. ເຮົາມາເບິ່ງໄປພ້ອມໆກັນເລີຍເນາະ. ຂີດໜ້າທີ 1 ພືດເກີດຢູ່ໃນບ່ອນຮົ່ມເນີ້ນໄປທາງບ່ອນແຈ້ງ. ພືດເກີດຂຶ້ນຢູ່ໃນເຂດແຫ້ງແລ້ງ ມີການ ມີການປ່ຽນແປງ ກໍຄືວ່າຮາກຍາວ, ໃບນ້ອຍ ຫຼືວ່າບໍ່ມີໃບເລີຍເນາະ, ຕົວຢ່າງ ຕົ້ນກະບອງເພັດ. ຂີດໜ້າທີສອງ, ສັດຢູ່ເຂດໜາວມີຂົນໜາ, ນ້ຳມັນຫຼາຍ ແລະ ອື່ນໆເນາະ, ຕົວຢ່າງ ໂຕແກະເນາະ. ສັດບາງຊະນິດປ່ຽນສີ ຫຼືວ່າປ່ຽນແປງໄປຕາມສະພາບແວດລ້ອມເນາະ ຂອງມັນກໍຄື ໂຕແມງມ້າທີ່ມີສີຄືໃບໄມ້, ກົບຢູ່ບ່ອນດິນສີດຳ, ໂຕມັນກໍເປັນສີດຳ, ກົບຢູ່ບ່ອນພືດທີ່ເປັນສີຂຽວ, ສີຂອງມັນກໍເປັນສີຂຽວ. ອັນນີ້ແມ່ນການປ່ຽນແປງຂອງສັດເນາະ ພວກຫຼານເນາະ. ບັດນີ້ຂີດໜ້າສຸດທ້າຍກໍຄື ຄົນຢູ່ເຂດຮ້ອນມັກນຸ່ງເຄື່ອງສີຂາວ ຫຼືວ່ານຸ່ງເຄື່ອງທີ່ວ່າສະບາຍໆເນາະ ພວກຫຼານເນາະ, ນຸ່ງໂສ້ງຂາສັ້ນ ເສື້ອແຂນສັ້ນ. ຄົນຢູ່ເຂດໜາວຈະນຸ່ງເຄື່ອງທີ່ວ່າມີສີດຳເນາະ ຫຼືວ່າສີຄ້ຳ ສີຄຳ ທີ່ວ່າສີມືດໆ ເພາະວ່າຈະເຮັດໃຫ້ຮ່າງກາຍເຮົາອົບອຸ່ນຂຶ້ນເນາະ ຫຼືວ່ານຸ່ງເຄື່ອງໜາ ນຸ່ງໂສ້ງຂາຍາວ ເສື້ອແຂນຍາວ. ອັນນີ້ແມ່ນການປ່ຽນແປງສະພາບແວດລ້ອມຂອງສັດ ແລະ ຄົນເດີ. ມາຮອດນີ້ບົດຮຽນເຮົາກໍຈົບພຽງເທົ່ານີ້ເດີພວກຫຼານເນາະ. ພົບກັນໃນບົດໜ້າເດີ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເນາະ.